ສະບາຍດີເນາະ, ມື້ນີ້ພວກເຮົາກຳລັງມາຕິດຕັ້ງບູດໃນງານວາງສະແດງສິນຄ້າກະສິກຳ ຫຼືວ່າ Lao Agri Expo 2024 ທີ່ຈະເລີ່ມເປີດຂຶ້ນໃນວັນຈັນ ວັນທີ 16 ຫາວັນທີ 20 ທັນວາ 2024 ເນາະ. ໃນງານນີ້ນີ້ຖືວ່າຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ ເຊິ່ງລວມມີທັງສອງໂຊນເນາະ, ໂຊນໜຶ່ງແມ່ນຢູ່ດ້ານໃນ ແລະ ໂຊນໜຶ່ງແມ່ນຢູ່ດ້ານນອກເນາະ. ສຳລັບຢູ່ດ້ານນອກນີ້ ເຮົາຈະມີການວາງສະແດງກົນຈັກກະສິກຳເນາະ, ບໍ່ວ່າຈະເປັນລົດໄຖ ຫຼືວ່າໂດຣນການກະເສດ ແລ້ວກະອຸປະກອນຕ່າງໆເນາະ. ນອກຈາກນັ້ນກໍຈະມີຟາມສາທິດ ເຊັ່ນວ່ານາທຽມຈຳລອງເນາະ ຫຼືວ່າການວາງສະແດງຕ່ອງໂສ້ສິນຄ້າກະສິກຳ ບໍ່ວ່າຈະເປັນສັດ ບໍ່ວ່າຈະເປັນພືດເນາະ, ເຊິ່ງເຮົາຈະເຫັນຕັ້ງແຕ່ຕົ້ນນ້ຳຈົນຮອດປາຍນ້ຳ ເຊິ່ງກໍມີຫຼາຍສິນຄ້າ ຫຼາຍຜະລິດຕະພັນທີ່ຈະມາວາງສະແດງຢູ່ໃນນີ້. ໃນງານນີ້ຢູ່ດ້ານໃນນີ້ກໍຈະປະກອບມີຜູ້ສະໜອງເນາະ ຫຼືວ່າສິນຄ້າທີ່ຕິດພັນກັບກະສິກຳ ໂດຍສະເພາະແມ່ນສິນຄ້າກະສິກຳປຸງແຕ່ງ ຫຼືວ່າຜູ້ສະໜອງປັດໄຈຕ່າງໆ ລະແມ່ນຢູ່ດ້ານໃນ. ລວມແລ້ວນີ້ຢູ່ດ້ານໃນມີຢູ່ 210 ບູດເນາະ, ຢູ່ດ້ານນອກນີ້ປະມານ 80 ກວ່າບູດ, ເຊິ່ງປັດຈຸບັນນີ້ມີຜູ້ຈັບຈອງ ແລະ ເຂົ້າຮ່ວມເຕັມໝົດແລ້ວເນາະ. ສະນັ້ນລະແມ່ນວ່າໃນງານໃນຄັ້ງນີ້ນີ້ ເຮົາຈະໄດ້ເຫັນການວາງສະແດງຜົນງານທາງດ້ານກະສິກຳ ແລ້ວກະເຕັກໂນໂລຊີ. ນອກຈາກນັ້ນນີ້ ທາງສະມາຄົມຮ່ວມກັບກະຊວງກະສິກຳ ແລະ ປ່າໄມ້ນີ້ ພວກເຮົາຈະວາງສະແດງ ຫຼືວ່ານຳສະເໜີໂມເດວຂອງການສົ່ງເສີມການຜະລິດກະສິກຳເປັນສິນຄ້າ ເຊິ່ງມີຫຼາຍພາກສ່ວນເຮັດວຽກຮ່ວມກັນເນາະ, ໂດຍສະເພາະແມ່ນຜູ້ຜະລິດ, ຜູ້ເກັບຊື້ ແລ້ວກະຜູ້ສະໜອງປັດໄຈການຜະລິດ ແລ້ວກະທີ່ສຳຄັນແມ່ນສະຖາບັນການເງິນ. ຈຸດນີ້ມັນຈະໜ້າສົນໃຈຢູ່ບ່ອນວ່າ ບັນຫາທີ່ຜູ້ຜະລິດກະສິກຳມີຄວາມເປັນຫ່ວງວ່າຜະລິດອອກມາແລ້ວເປັນຫ່ວງເລື່ອງຂອງຕະຫຼາດຮອງຮັບ. ສະນັ້ນຈຸດນີ້ເຮົາກະໄດ້ກະກຽມທາງແກ້ສຳລັບບັນຫານີ້. ນອກຈາກນັ້ນ ຄຳຖາມທີສອງທີ່ທາງຜູ້ຜະລິດກະສິກຳມີຄວາມເປັນຫ່ວງກໍຄືວ່າ ເຂົ້າຫາແຫຼ່ງທຶນຍາກ. ຈຸດນີ້ນີ້ພວກເຮົາກໍໄດ້ນຳເອົາສະຖາບັນການເງິນທີ່ເຂົ້າຮ່ວມໂຄງການນຳພວກເຮົານີ້ ມາໃຫ້ຄຳຕອບແກ່ຜູ້ທີ່ມີຄວາມສົນໃຈໃນການຜະລິດກະສິກຳເປັນສິນຄ້າຫັ້ນ. ສະນັ້ນຈຸດນີ້ນີ້ເປັນເວທີທີ່ໜ້າສົນໃຈທີ່ຜູ້ຜະລິດກະສິກຳເປັນສິນຄ້າມີຄຳຕອບວ່າແຕ່ລະບັນຫາຊິແກ້ແນວໃດ. ຂໍເຊີນຊວນເນາະ ພໍ່ແມ່ພີ່ນ້ອງ ຫຼືວ່າຊາວກະສິກອນ ຜູ້ປະກອບການທາງດ້ານກະສິກຳ ເຊີນທ່ານມາຮັບຊົມ ມາທ່ຽວຊົມ ມາເບິ່ງ ມາສອບຖາມ ແລ້ວກະຫຼາຍທ່ານກໍອາດຈະມີຄູ່ຄ້າຢູ່ໃນນີ້ເນາະ. ສະນັ້ນ ດ້ວຍຄວາມເອົາໃຈໃສ່ຈາກທິດຊີ້ນຳຂອງການນຳກະຊວງກະສິກຳ ແລະ ປ່າໄມ້ ແລ້ວກະພາກສ່ວນອື່ນໆຂອງພາກລັດ ພວກເຮົາກໍໄດ້ເຮັດວຽກຮ່ວມກັນໃນການຄົ້ນຄວ້າ ເພື່ອທີ່ຈະຊ່ວຍເຫຼືອຊາວກະສິກອນ ຫຼືວ່າຜູ້ຜະລິດກະສິກຳນີ້ ໃຫ້ມີທາງອອກ ແລ້ວກະມີການເຕີບໃຫຍ່ຂະຫຍາຍຕົວຢ່າງເຂັ້ມແຂງເນາະ. ສະນັ້ນງານນີ້ມີທາງອອກ ແລະ ຕອບໂຈດແນ່ນອນ. ຂໍເຊີນ.